ປິດໜ້າປິດໜວດ ປິດນີ້ນະ ຊິໄປດຳນາ ເພິ່ນປິດໜ້າ. ເປັນໄປໂອ້ ສະບາຍດີ ສະບາຍດີ ດຳນາ. ໂດຍ ຮູບເຮົາໄປແບບຂຶ້ນໄປໂດຍທີ່ຫັ້ນນະ ແລ້ວກໍແຊັດໄປຂໍຢືມເງິນນຳຜູ້ນັ້ນຜູ້ນີ້. ເຈົ້າຄືບໍ່ແຊັດນາງເນາະ? ແຊັດໄປແບບບລັອກ ແຊັດໄປແບບບລັອກ. ຖ້າແຊັດໄປແປກໆ ຫຼືວ່າແນວນັ້ນແນວນີ້ ຂໍເງິນ ຫຼືວ່າຢືມຫັ້ນຢືມນີ້ ບໍ່ໃຫ້ ຄັນຢາກໝັ້ນໃຈ. ແບບວ່າບໍ່ເຄີຍແມ່ນບໍ່? ທາງເຈົ້ານະບໍ່ເຄີຍບໍ່? ໃຫ້ໂທວິດີໂອຄໍໂລດ. ບໍ່ເຄີຍຢືມເງິນນະນ້ອງວ່າ. ແມ່ນບໍ່? ແມ່ນ. ບໍ່ເຄີຍຢືມເງິນໃຜ. ຂ່າວວ່າຂໍເງິນເຂົານີ້ແມ່ນບໍ່? ຫຼາຍຄູ່ຫຼາຍຄົນກໍວ່ານ້ອງໂບ ເປັນຫຍັງຄືເອົາເຟສ ປ່ຽນເຟສຫຼາຍເຟສນະ ຕິດຕໍ່ເຟສນີ້ບໍ່ໄດ້ຊີ້ນະ ແລ້ວເອົາເຟສນີ້ມາຊີ້ນະ ເພິ່ນວ່ານະ. ແບບຍ້າຍໃໝ່ເລື້ອຍໆ. ແມ່ນ. ແມ່ນ ທີ່ບໍ່ຢາກຕິດຕໍ່ຄືແບບວ່າມັນມີບັນຫາ. ຄືກັນວ່າແມ່ນບລັອກຖິ້ມກໍແບບ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍທາງສາວນວນກໍເດີນທາງມາພີ້ລະ ພໍ່ແມ່ພີ່ນ້ອງເອີຍ ວ່ານາສະໂນດເນາະ ບ້ານສະໂນດ ພີ່ນ້ອງເອີຍ ມາຫາທາງນ້ອງໂບເນາະ ພໍ່ແມ່ພີ່ນ້ອງເນາະ. ກໍ ໂອ້ຍ ພໍ່ແມ່ພີ່ນ້ອງເອີຍ ເວົ້າເຖິງບ້ານນີ້ເນາະ ທາງສາວນວນກໍຕັ້ງແຕ່ພຸ້ນລະ ຕັ້ງແຕ່ນ້ອງພົບພໍ້ກັບນ້ອງໂບໃໝ່ໆ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກຫັ້ນແລ້ວກໍຈາງຫາຍໄປເນາະ ທາງເຮົາກໍໄດ້. ມື້ນີ້ກໍຄືວ່າມີຂ່າວ ພໍ່ແມ່ພີ່ນ້ອງເອີຍ ກໍມີທາງ FC ຫຼືວ່າເປັນທາງຜູ້ຫຼັກຜູ້ໃຫຍ່ທາງສາວມົກເນາະ ໃຫ້ມາຖາມຂ່າວເລື່ອງນ້ອງໂບເພິ່ນເນາະ ຕາມທີ່ໄດ້ຍິນຂ່າວເນາະ ພີ່ນ້ອງເນາະ ກໍຄືທາງພໍ່ປ່ວຍໜັກວ່າຊັ້ນ ທາງນ້ອງໂບແຈ້ງທາງຜູ້ຫຼັກຜູ້ໃຫຍ່ ພີ່ນ້ອງເອີຍ. ກໍທາງເຮົາກໍໄດ້ມາກັນສາມຄົນເນາະ ມາກັນ ມາເປັນໝູ່ກັນຫັ້ນລະ ພີ່ນ້ອງເອີຍ. ຈັ່ງໃດລາຍລະອຽດກໍຕ້ອງເຂົ້າໄປຖາມທາງນ້ອງເພິ່ນເນາະ ວ່າກົກປາຍສາເຫດເປັນຈັ່ງໃດ ມາຈັ່ງໃດ ພີ່ນ້ອງເອີຍ ວ່າຈິງແທ້ບໍ່ ພໍ່ເພິ່ນເຈັບປ່ວຍໄຂ້ເປັນຫຍັງ ໂລກຫຍັງເນາະ. ຈັ່ງໃດກໍໄປຖາມທາງນ້ອງເພິ່ນ ພີ່ນ້ອງເອີຍ. ແຕ່ບໍ່ຮູ້ວ່າທາງນ້ອງເພິ່ນກະຢູ່ເຮືອນຢູ່ຊານບໍ່ເນາະ ເພາະວ່າຊ່ວງນີ້ກະເປັນຊ່ວງລຳໄຮ່ລຳນາ ພີ່ນ້ອງເອີຍ. ຖືວ່າເປັນຍາມລະດູການລຳໄຮ່ລຳນາຫັ້ນລະເນາະ. ຈັ່ງໃດກໍລໍລຸ້ນນຳກັນ ພີ່ນ້ອງເອີຍ. ໂດຍ ພີ່ນ້ອງເອີຍເນາະ ຕອນນີ້ກໍທາງເຮົາກໍໄດ້ມາຮອດມາເຖິງບ້ານນ້ອງໂບແລ້ວ ພີ່ນ້ອງເອີຍ. ໂອ້ ດອກຟືນດອກໄຟເພິ່ນເນາະ ຍັງບໍ່ມອດ ຄົນຢູ່ບໍ່ ຫຼືບໍ່ຢູ່ເນາະ. ນະ ຄືສຽງຂ້າງໃນແວ່ວໆຢູ່ ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ. ໄມ້ເສັ້ນເນາະ ທີ່ເຕັງໄວ້ ພີ່ນ້ອງເອີຍ. ຈັກເຫິງບໍ່ເຫິງແລ້ວ ຕອນ FC ເພິ່ນແນະນຳເຂົ້າມາເນາະ. ເອົາຍ້າຍມາຢູ່ພີ້ໄດ້ກະຕົກກະຕິບນີ້ເນາະ. ໂອ້ ນີ້ເປັນເຮືອນຄົວເພິ່ນບໍ່ອັນນີ້? ອັນນີ້ເປັນເຊຍບໍ່? ສ້າງອອກມາແຕ່ນອກພຸ້ນລະ ມາເຮັດເຮືອນຄົວ. ມາບັດນີ້ລະເພິ່ນກໍ່ອອກແລ້ວນີ້ເນາະພໍ່ເນາະ. ເຮັດເອງບໍ່ຊະພໍ່? ເຮັດເອງ. ເຮັດເອງເລີຍ. ເຮັດເອງເລີຍ. ໂອ້ ເຮັດເອງເລີຍແບບ ເພາະວ່າອັນແຕ່ກີ້ນັ້ນບໍ່ໄດ້ເຮັດອອກມາເນາະ ເຮັດແຕ່ດົນແລ້ວບໍ່? ບໍ່ໄດ້ເຮັດອອກມາແຕ່ກີ້ ບໍ່ໄດ້. ທາງພໍ່ນ້ອງໂບສະບາຍດີເດີ. ສະບາຍດີ. ໂດຍ ສະບາຍດີເນາະ. ສະມິງກິນສະໝ້ອຍແທ້ເດ້. ບໍ່ສະບາຍປານໃດ ຕົວເອງກໍໄດ້ ມັນເປັນປອດເປັນອັນນີ້ລະ. ເປັນປອດເປັນວັນນະໂລກອັນນີ້ລະ. ໂດຍ. ໃສທາງຕູ້ແມ່ເພິ່ນໄປໃສຊະນີ້? ເພິ່ນໄປເກັບເຫັດ. ເຫັດຫຍັງ? ເຫັດລະໂງກນີ້ລະ. ເຫັດລະໂງກ ເຫັດປວກບໍ່? ເຫັດລະໂງກ ເຫັດປວກອອກນີ້ຫວາ. ເພິ່ນເຂົາໃຫ້ຢູ່ເຮືອນເບິ່ງງົວເບິ່ງໝໍນີ້ລະ. ໂອ້ ຢູ່ໃສ? ໂອ້ ໄປຫາເຫັດນີ້ນະ. ໄປຫາເຫັດອັນນີ້ລະ. ເປັນຫຍັງ ເຫັດປວກ ເຫັດລະໂງກ. ເຫັດລະໂງກ. ກຳລັງອອກ ເຫັດລະໂງກ. ແລ້ວຜູ້ສາວເຮົາໄປທາງໃດຊະນີ້ ຄືງຽບເຫງົາແທ້ນີ້? ແມ່ນໄປດຳໄຮ່ດຳນາແລ້ວບໍ່ນີ້? ໄປດຳນາ. ນ້ອງໂບນະ ດຽວເພິ່ນໄປດຳນາ. ໄປແລ້ວນ້ອງໂບນະ ຫຼືຍັງ? ຈັກວ່າໄປແລ້ວ. ຫຼືວ່າທ່ານໄປຫຼືບໍ່ຈັກນຳເຂົາ ອັນນີ້ກໍໄດ້. ຄວາມຫັນເຄີຍໄດ້ຍິນສຽງປ້າຢູ່ ເພິ່ນຊິໄປດຳນາຢູ່ໃສນະເພາະ? ໄປດຳນາທົ່ງຊ່ອຍນ້າສາວ. ໂອ້. ຊ່ອຍນ້າສາວເພິ່ນ. ຊິເອົາໄປກັບນ້ອງ ໃຫ້ໄປກັບນ້ອງ. ແຕ່ເຈົ້ານະບໍ່ໄດ້ໄປເນາະ? ບໍ່ ບໍ່ສຳບາຍປານໃດລະ ບໍ່ໄດ້ໄປ ບໍ່ໄດ້ໄປນຳເຂົາ. ໂອ້ ກໍເລີຍ ມີແຕ່ບອກວຽກໃຫ້ເຂົາໄປ. ມັນຕົ້ມນ້ຳຮ້ອນກິນ. ເອົາມາເບິ່ງໜ້າເບິ່ງໜວດດີກວ່າ ບໍ່ໄດ້ເຫັນກັນແຕ່ດົນແລ້ວເນາະ ທາງນ້ອງໂບເຮົາກໍໄດ້. ບໍ່ໄດ້ເຫັນແຕ່ເຫິງເລີຍຕິ ເປັນຈັ່ງໃດ ຄືເກົ່າບໍ່ເນາະ? ມາຄຸຍຈັກເລັກຈັກໜ້ອຍຈັ່ງໄປລະເອີຍ. ເວົ້າກັບເພິ່ນແດ່ລູກເອີຍ. ໜ້ອຍຈັ່ງໄປ ເຮັດໄດ້ ເລັກຈັກໜ້ອຍຈັກໄປ. ມາຮອດມາເຖິງແດ່ ຢາກຖາມຂ່າວນີ້ແຫຼະ. ເພາະວ່າກໍໄອຈົນເປັນເລືອດ. ປິດໜ້າປິດໜວດ ປິດຫຍັງ ຊິໄປດຳນາ ເປັນເລືອດອອກ ເປັນໄປ ໂອ້ ເລືອດ. ສະບາຍດີ ສະບາຍດີ ດຳນາ ໄປດຳນາ. ໂດຍ ໂດຍ. ໄປດຳນາ ປິດໜ້າປິດ ໄປດຳນາ. ດຳນາຮັບຈ້າງບໍ່? ດຳນາຮັບຈ້າງ. ດຳນາຮັບຈ້າງ ເພິ່ນກໍເອົາຢູ່ບໍ່ ຄືສວຍແທ້ນີ້ ຈ້າງເປັນມັດບໍ່ນີ້? ດຳໄປຊ່ອຍ ສວຍງາມເນາະ. ຊ່ອຍລຸງຊ່ອຍປ້າ. ໄປກັບໃຜ ຈະໄປກັບໃຜ? ຂ້ອຍຢາກໄປກັບແມ່ ກໍໄປກັບແມ່ ຍ່າງໄປຜູ້ດຽວເລີຍ. ພໍແຕ່ວ່າລາວໄປເກັບເຫັດ ໄປເກັບເຫັດ. ປົດອອກກ່ອນບໍ່ໄດ້ບໍ່ ເສຍດາຍ ຄືໂຈນແທ້ເນາະ. ເນາະ ເຫັນວ່າເພິ່ນຊິປົກປະຫາຕິ ເພິ່ນເຫັນວ່າເພິ່ນແລ່ນປົກແມ່ນແນວ ລາວເພິ່ນວ່າໂຈນ. ນັ່ງໃສ ນັ່ງນີ້ບໍ່? ນັ່ງນີ້ບໍ່? ນັ່ງເຊົານີ້ບໍ່? ນັ່ງເຊົານີ້ເນາະ. ຖາມຂ່າວ ຖາມຂ່າວກ່ອນ ຈັກນິດຈັກໜ້ອຍ. ເດ້ ເຖິງຂັ້ນໃສ່ອີໂມ່ງກໍຍັງງາມຢູ່ເດ້. ຄົນງາມເນາະ. ສີ່ໂຕເສື້ອກໍໄດ້. ເຈົ້າຍ່າງໄປບໍ່? ແມ່ນ ຍ່າງໄປ ນີ້ໃກ້ໆນີ້. ບໍ່ໄດ້ໄກຕິ? ນີ້ວິດໂຮງຮຽນນີ້ໄປ. ໂອ້ ໄປຄູ່ມື້ບໍ່? ຫາກໍຊິໄປມື້ນີ້ ເພິ່ນຫາກໍຊິດຳ. ຮັບຈ້າງບໍ່? ຮັບຈ້າງ ໄປຊ່ອຍຊື່. ໂອ້ ແລ້ວເພິ່ນໃຫ້ກໍເອົາແມ່ນບໍ່? ແມ່ນ ເພິ່ນໃຫ້ກໍເອົາວ່າຊັ້ນ. ບໍ່ໄດ້ເຫັນແຕ່ເຫິງ ຍັງງາມຄືເກົ່າເນາະນາງເນາະ. ຄົນງາມເນາະ. ແມ່ນໆ ເປັນໃດຊ່ວງນີ້ ມີຄົນເຂົ້າມາໂອ້ມາລົມມາຫຼິ້ນຢູ່ບໍ່ ທາງຢູທູບເຮົາ? ກະເພິ່ນມາພ້ອມທິດກ່ອນ ສອງສາມທິດກ່ອນມາຢູ່. ໂອ້ ເພິ່ນກໍເຂົ້າມາຫຼິ້ນນຳ. ໃຜນະ? ທັງເຂົາບ່າວລາວເພິ່ນ ແລ້ວກໍພໍ່ນ້ອງແຝດ ແລ້ວກໍບ່າວຫຍັງ ຈຳຊື່ລາວບໍ່ໄດ້ຜູ້ໜຶ່ງ. ມາບັດນີ້ຄືຊິອວບຂຶ້ນເນາະ. ແມ່ນ ວ່າບໍ່? ຮູ້ສຶກວ່າຄືມີເນື້ອມີໜັງຕິ ບໍ່? ເສື້ອຫຼາຍໂຕ. ໃສ່ ໂອ້ໂຫ ໃສ່ເສື້ອຫຼາຍໂຕ ຈັ່ງພໍຈັ່ງຮູ້ສຶກວ່າອວບແລ້ວ. ຢ້ານດຳເນາະ. ລະວັງສະຫຼົບຄາໄຮ່ນາໃຫ້ນ້ອງໂບ. ໄປແລ້ວກໍແກະອອກ. ຈັກໜ້ອຍວ່າສະຫຼົບຄາໄຮ່ນາ ເອົາອີກແລ້ວເນາະ. ໂອ້ຍ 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 ມາ ມາ ບລັອກອອກ. ເປັນຈັ່ງໃດຈັ່ງຊ່ວງນີ້ ໂສດຈິງໆບໍ່? ຄືເຫັນເປີດໃຈຊະດອກເນາະ ສາວໄລ. ແມ່ນ. ກະໂສດ. ອໍ ໂສດຢູ່ເນາະ. ໂສດຊິງໆ. ໂສດຊິງໆ. ເອົາ ຕັ້ງແຕ່ເປີດໃຈມາແລ້ວກໍບໍ່ໄດ້ມີຜູ້ໃດທັກເຂົ້າມາຫຼິ້ນນຳບໍ່ ສາວໄລ? ກະມີຢູ່ຫຼາຍຄົນຢູ່ທັກ. ແຕ່ຍັງບໍ່ໄດ້ອັນທັນລົມເປັນຈິງເປັນຈັງແມ່ນບໍ່? ແມ່ນ. ວ່າແລ້ວກໍໃນຊ່ວງໃນແບບຄົບຫາດູໃຈນະ ວ່າຊັ້ນຊະ ແມ່ນບໍ່? ເປັນໄດ້ຍິນຊ່ວງຫວ່າງຫຼັງ ຄືວ່າເຈົ້າໄປໄທ ໄປຈັກເດືອນ? ໄປມຸກ ໄປຫຼິ້ນ 3-4 ເດືອນ. ໄປຫຼິ້ນຊື່ໆນີ້. ໂອ້ ບໍ່ໄດ້ໄປເຮັດງານບໍ່? ກໍບໍ່ໄດ້ໄປເຮັດງານ ໄປຫຼິ້ນນຳອັນນັ້ນຊື່ ໄປຫຼິ້ນນຳພີ່ນ້ອງເພິ່ນຢູ່ພຸ້ນຊື່. ພີ່ນ້ອງບໍ່ ຫຼືວ່າຜູ້ບ່າວ? ບໍ່ຢູ່. ຄິດວ່າໄປຫາຫວານໃຈເນາະ. ຄິດວ່າໄປຫາຫວານໃຈ ຜູ້ບ່າວເນາະ. ໂອ້ ມີພີ່ນ້ອງຢູ່ພຸ້ນໃຊ່ບໍ່ນະ? ໄປຫາປ້ານີ້ລະ. ປ້າ. ເອື້ອຍອີພໍ່ ອ້າຍເອື້ອຍພໍ່ນີ້ລະ. ໂອ້ ຊັ້ນບໍ່? ໄປຫຼິ້ນນຳປ້າ. ມີພີ່ນ້ອງຢູ່ພຸ້ນເນາະ. ໂດຍ. ໄປຫຼາຍເດືອນດີ 3 ເດືອນ. 3 ເດືອນພຸ້ນ. ແລ້ວມາແຕ່ດົນບໍ່ຊັ້ນນີ້? ຫາກໍມາໄດ້ຫວ່າງສອງສາມ ເພິ່ນໄປຫຼິ້ນໄປຢາມປ້າເພິ່ນ ຂອງພໍ່ກໍເປັນຄົນພຸ້ນ. ມາສອງສາມທິດນັ້ນພີ່ນ້ອງເອີຍ. ອັນນີ້ຄືມາແຕ່ໄທດົນແລ້ວແມ່ນບໍ່ອີ່ຫຼ້າ? ແມ່ນ. ໂອ້ ມາໄດ້ຈັກເດືອນແລ້ວ? ຫາກໍຊິມາໄດ້ ກໍບໍ່ວ່າດົນ ດົນກໍຊິວ່າດົນກໍບໍ່ດົນ ພໍດີກະເທີນສອງສາມທິດນີ້ແຫຼະ. ອໍ ເອີ ເຄິ່ງ ຫາກໍໄດ້ເຄິ່ງນະເນາະ ເຄິ່ງເດືອນເນາະ ສອງທິດເນາະ. ແມ່ນ. ມາຮອດກໍແບບມາຊ່ວງຍາມໄຮ່ຍາມນາຊ້ຳເນາະໂບເນາະ. ແມ່ເພິ່ນກໍໄປຫາເຫັດວ່າຊັ້ນ ນ້ອງໂບວ່າຊິໄປດຳນາພີ່ນ້ອງ. ອັນນີ້ກໍເຂົ້າມາແຫຼະ FC ເພິ່ນກໍລຸ້ນແລ້ວວ່າຊັ້ນ ບໍ່ເຫັນນ້ອງໂບອອກໃນຄລິບວ່າຊັ້ນ. ຕິດຕໍ່ບໍ່ໄດ້. ໂທລະສັບຕາຍ ໃຊ້ໂທລະສັບເຄື່ອງດຽວກັບນ້ອງ ບໍ່ໄດ້ຫຼິ້ນນຳໂທລະສັບ. ຈັ່ງພໍຈັ່ງວ່າບໍ່ຄ່ອຍເຫັນລົງສະຕໍຫຼອກສະຕໍຣີດຽວນີ້ ແຕ່ກີ້ລົງເລື້ອຍຢູ່ເນາະ. ບໍ່ໄດ້ຫຼິ້ນໂທລະສັບ ໂທລະສັບຕາຍເບິດ. ດຽວນີ້ໄດ້ຊະ? ບໍ່ໄດ້ຫຼິ້ນ. ບໍ່ໄດ້ຫຼິ້ນ. ຄັນນ້ອງຫຼິ້ນແລ້ວກໍບໍ່ໄດ້ຫຼິ້ນ. ໂອ້ ໄປດຳນາ ບໍ່. ເອົາ ບໍ່ມີໂທລະສັບ ບັດຜູ້ບ່າວໂທມາເດ້ຫະ? ກໍເອົານຳນ້ອງໄປແຊັດ ເວລາມີຄົນແຊັດມາມັນກໍບອກ. ໂອ້ ຊັ້ນບໍ? ຍາດນະເນາະ ຍາດກັນລົມກັນແຊັດເອົາ. ຄັກຕິເນາະ. ໂອ້ຍ ພີ່ນ້ອງເອີຍ. ເອົາ ພໍ່ເພິ່ນເຮັດຫຍັງເຊິ່ງເພິ່ນ ແຕ່ພໍ່ເພິ່ນລົງມານຳກັນເນາະ. ມານັ່ງຄຸຍນຳກັນບໍ? ກໍບໍ່ຄ່ອຍດີ ຕິ ລຸກຍ່າງກໍບໍ່ຄ່ອຍໄດ້ ຕິ. ລາວເປັນປອດ ບໍ? ເພິ່ນເປັນຫຍັງຊະລະ ປອດແບບໃດ ເພິ່ນເປັນແບບໃດ? ປອດຕິດເຊື້ອ. ໄອນະ ມື້ນັ້ນໄອອອກມາເລືອດຈົນວ່າເຕັມແດງຈານຢູ່ ໄປຫາໝໍ. ໂອ້ ໄປມື້ໃດລະ? ແຕ່ສອງສາມມື້ກ່ອນ ຫາກໍລຸກໄດ້ ໄປໄດ້ມາໄດ້ໜ້ອຍດຽວ ບໍ່ໄດ້ໃຫ້ລາວໄປໄກ. ເຂົ້າຢາກໍເບິດເທື່ອລະຫົກເຈັດແສນ. ບໍ? ໂອ້ ຄືອັນທີ່ວ່າພໍ່ເປັນນີ້ເປັນແຕ່ດົນແລ້ວ ໄດ້ຈັກປີແລ້ວລະ? ຕັ້ງແຕ່ລາວຜ່າຕັດ ຮູ້ວ່າລາວເປັນປອດລາວຕິດເຊື້ອນະ. ຕິດເຊື້ອ ແຕ່ຜ່າຕັດພຸ້ນລະ. ໂອ້ ແຕ່ກີ້ ແພດເພິ່ນກໍບອກຢູ່ວ່າປອດມີບັນຫາ. ໂອ້ ປາເຫິງຫຼາຍລະ. ເອື້ອຍກໍຕົກໃຈເນາະ ໄດ້ຍິນຂ່າວ FC ຫັ້ນແຫຼະ ເພິ່ນສົ່ງຂ່າວມາວ່ານ້ອງໂບ ບອກວ່າພໍ່ເປັນໜັກແລ້ວນະ ໂຮງໝໍ ໂຮງໝໍໃດ ກໍບອກວ່າບໍ່ໄຫວແລ້ວວ່າ ກໍເລີຍສົ່ງພໍ່ກັບ ເອົາບໍ່ໄດ້ແລ້ວ. ນ້ອງໂບເລີຍຄິດວ່າພໍ່ເກືອບມານັ້ນແລ້ວ ແລ້ວ ວ່ານ້ອງໂບນະຄິດໜັກວ່າຕິ. ເປັນຈັ່ງໃດພໍ່? ໂອ້ຍ ລາວກໍໜັກຢູ່ສ່ຳລາວ ລາວເປັນປອດຊຳເຮື້ອ. ເພິ່ນອາດຈະບໍ່ເຂົ້າໃຈເນາະ ເຮົາກໍພິມພາສາໄທບໍ່ເກັ່ງເດ້. ເພິ່ນວ່າອັນໄປເບິ່ງແດ່ຫັ້ນນະ ວ່າເປັນມະເຮັງປອດໄລຍະສຸດທ້າຍວ່າຊັ້ນ ນ້ອງໂບໄຫ້ຮ້ອງຢູ່ວ່າຊັ້ນ. ກໍເລີຍໄດ້ຍິນເພິ່ນເວົ້າມາເນາະ ໄດ້ຍິນເພິ່ນເວົ້າມາ. ດຽວນີ້ນະ ມັນມີຄົນປອມເຟສເຮົາຫຼາຍເດີ ເຮົາຊິບອກ. ແມ່ນ ອອກໃນເຟສ ອອກໃນກ້ອງເລີຍ. ມີຄົນເອົາຮູບເຮົາໄປຂຶ້ນ ແລ້ວກໍຕັ້ງຊື່ເຟສຄືກັນກັບເຮົາ. ໂອ້ ນ້ອຍ ຫຼັງປານນັ້ນບໍ່ ເຈົ້າ ເຟສເຮົາຖືກແຮັກຫຼາຍເຟສແລ້ວ. ຄັນເອື້ອຍເຈົ້າຂອງຊ່ອງຍັງບໍ່ມີໃຜລຽນແບບເດ້ນີ້. ແຊັດໄປຢືມເງິນນຳເອື້ອຍ ອ້າຍ ພີ່ນ້ອງຢູ່ພຸ້ນລະຫຼາຍນະ ເຂົ້າແບບແຮັກເຟສຫຼາຍ. ບໍ່? ແຊັດລົງໄປຢືມ ຂໍເຊັນບັດເຕີມເງິນຢູ່ຮ້ານຄ້າເປັນສິບເທື່ອ ກໍລົງໄປລົດເພິ່ນລະຖາມນີ້. ບໍ່? ເອົານີ້ພຽງວ່າຄືບໍ່ໄດ້ມາເອົາພຽງ. ເຈົ້າແຊັດມາຢືມບັດເຕີມເງິນເພິ່ນວ່າ. ໂອ້ ທັງທີ່ໂທລະສັບກໍບໍ່ໄດ້ມີຫຼິ້ນ. ລະບໍ່ຢາກໃຫ້ເຊື່ອໃຈປານໃດເລື່ອງເຟສບຸກ. ເຮົາຢາກບອກຢູ່ແຕ່ເຫິງແລ້ວ ມັນມີຄົນປອມເຟສເຮົາຫຼາຍເດນີ້. ອັນນີ້ກໍເພິ່ນບອກມາ ເຮົາກໍອີກຢ່າງເຮົາກໍຮູ້ກັບນ້ອງໂບມາ ແລ້ວກໍອີກຢ່າງກໍຜູ້ຫຼັກຜູ້ໃຫຍ່ ຜູ້ທີ່ເພິ່ນເຄີຍຊ່ອຍເຄີຍຫຍັງ ກໍຢາກໃຫ້ມາຖາມແດ່ເນາະ. ແມ່ນ ອັນນີ້ກໍມີ ເພິ່ນກໍໃຫ້ມາຖາມຂ່າວເນາະ. ໝໍເພິ່ນແນະນຳມາກໍແມ່ນຢູ່ວ່າລາວນະເປັນມະເຮັງປອດ. ມາເບິ່ງອັນນ່າ ໝໍບໍ່ຮັບແລ້ວວ່າພໍ່ ກໍເລີຍໃຫ້ພໍ່ກັບບ້ານມາ ແລ້ວບັດນີ້ຫັ້ນ ພໍ່ຫາແບບ ຄັນເວົ້າບ້ານເຮົາເພິ່ນກໍເອີ້ນວ່າສະຫຼົບຊະເນາະ. ແມ່ນ ແລະວ່ານ້ອງໂບໄຫ້ກໍຄິດວ່າພໍ່ອັນນັ້ນຫັ້ນແຫຼະເນາະ. ໄຫ້ຈົນສະຫຼົບຊິບໍ່ ຫຼືວ່າແນວໃດ? ອັນພໍ່ນະສະຫຼົບ ແລະນ້ອງໂບນະຄິດວ່າລາວອັນນັ້ນນະ ແບບຄືບ້ານເຮົາ ແບບຄືບ້ານເຮົາກໍແບບນ້ອງໂບຮ້ອງໄຫ້ ຂຶ້ນມາ ບັດຄືເຮົາໄດ້ຮັບຂ່າວ ລົງມາເບິ່ງຕົວຈິງເນາະ. ໂດຍ ເຮົາກໍເລີຍ ເອົາ ມາເບິ່ງມາຢ້ຽມຢາມຖາມຂ່າວກ່ອນ ລາວກໍຄືຍັງວ່າຍັງໜຸ່ມຢູ່ ແບບວ່າລາວຈັ່ງຊີ້ນະ ເຈັບແຮງ ສຸຂະພາບລາວກໍແບບອັນນັ້ນບໍ່ຫັ້ນນະ. ກໍເລີຍເຂົ້າມາຢ້ຽມຢາມເບິ່ງຫັ້ນນະ ແບບລາວຄົນເມື່ອຍເນາະ ແບບບໍ່ເຄີຍເຫັນວ່າ. ນີ້ຄືລາວເປັນນີ້ ຄືເປັນຕັ້ງແຕ່ຜ່າຕັດຫາກແຕ່ກີ້ນັ້ນ ບໍ່ໄດ້ແຮງບໍ່ລະ? ກະແຮງພໍສົມຄວນຢູ່ ແຕ່ວ່າໝໍເພິ່ນບໍ່ໄດ້ບອກໃຫ້ລາວຮູ້. ອັນສະຫຼຸບແລ້ວພໍ່ເປັນມະເຮັງປອດ ຫຼືວ່າປອດຕິດເຊື້ອຊື່ໆນີ້? ທັງສອງ. ເບິດສອງເລີຍ. ບໍ່ໄດ້ເອົາເວົ້າເອົາໃຈນະ ເວົ້າງ່າຍໆກະເວົ້າເອົາໃຈລາວ. ຄັນປົວກໍກິນຢາກໍເຊົາ ພໍແຕ່ສ່ຳນັ້ນ. ກໍຊິເວົ້າໃຫ້ມັນຫາຍຂາດດີກໍບໍ່ຫາຍແມ່ນບໍ່? ເວົ້າງ່າຍໆກໍກິນຢາພໍແບບວ່າບັນເທົາ. ແມ່ນ ກິນຢາພໍບັນເທົາ ຄັນເປັນແຮງກໍແມ່ນໄປຫາໝໍ. ຕ້ອງຕໍ່ຢາທຸກເດືອນບໍ່ນີ້? ແມ່ນ ກິນຢາທຸກເດືອນ ແລ້ວກໍໄປເຂົ້າຢາແບບປົວນະ. ເບິດເກືອບລ້ານຜູ້ໃດໄປແຕ່ລະເທື່ອນະ. ບໍ່? ໂອ້ ເທົ່າແຕ່ເຂົ້າຢາທີ່ຊື້ນະກະ 700,000 ເພິ່ນວາງຢາໃຫ້ກິນອີກບັດນີ້. ມາແລ້ວບັດລາງເທື່ອກໍບໍ່ມີເງິນ ບໍ່ໄດ້ໄປນັ້ນ ກິນຂາດໆຕອນໆກັນນັ້ນແຫຼະ ມັນກໍບໍ່ໄດ້ເຊົາ. ມີສາມສີ່ມື້ກ່ອນມື້ນີ້ນັ້ນລາວເປັນແຮງ. ໂອ້ ເປັນແຮງ ຄັນ ວ່າລາວອັນ ເປັນໄປໄດ້ ຄືວ່າຫັ້ນແຫຼະວ່າ ຈົນໄຫ້ເລີຍວ່າລາວນັ້ນ ຈົນໄຫ້ ລາວສະຫຼົບຫັ້ນນະ ວ່າລາວຕາຍ ວ່າຂໍອະນຸຍາດນຳ. ຊິຊື່ຢູ່ກະມຸກ ອັນນັ້ນແຫຼະ ເອື້ອຍກໍໄດ້ຍິນ ຫຼັບຕາລົງແລ້ວກໍແບບ ບໍ່ໄດ້ຮູ້ເມື່ອຫຍັງ ຄັນໄດ້ເປັນນະ. ອ່ອນຢູ່ແບບນີ້ ກະຕົນກະໂຕນະ. ຫັນໃຈກະປາກົດວ່າບີບຫາບໍ່ມີລະ ໃນທ້ອງ ໃນໄສ້ ໃນດັງນີ້. ເຮັດລາວເມື່ອຍ ຄັນລາວເມື່ອຍແລ້ວລາວເປັນແຮງ ຫັນໃຈຫອບ ລາວພອຍນະເນາະ ວ່າ ແລ້ວກໍບາດມັນຂຶ້ນແຮງແມ່ນບໍ່? ຄັນກິນຢາກໍລຸກໄດ້ສ່ຳນີ້ລະ ໄປໄດ້ສ່ຳນີ້. ເຂົ້າຢາ. ໂອ້ ວ່າຕົວເອງຊິເຊົາ ເນາະ. ໂອ້ ຕົກໃຈເດ້ເຮົາກໍເນາະ ເພາະວ່າ ຄິດວ່າບໍ່ກິນເຂົ້າກິນນ້ຳ ນອນລອຍຢູ່ນັ້ນຕິ. ວ່າ FC ເພິ່ນກໍເປັນຫ່ວງໄດ້ຍິນເວົ້າມາເນາະ ເພາະວ່າເພິ່ນວ່າໄປຢ້ຽມໄປຢາມເບິ່ງແດ່ນະ ຄືວ່ານ້ອງໂບນະ ພໍ່ບໍ່ສຳບາຍວ່າຊັ້ນ ເປັນປອດນີ້ແຫຼະເນາະ. ບໍ່ສຳບາຍ ອາການໜັກບໍ່? ເບິດໝູສາມໂຕກັບງົວສອງໂຕ. ບໍ່? ໂອ້ ອັນທີ່ວ່າຂາຍໄປປົວນັ້ນບໍ່? ຂາຍໄປປົວ. ຕອນນີ້ເປັນໄດຊະອາການ? ຕອນນີ້ກໍໄຄແດ່ຈັກໜ້ອຍນະ ແບບເຮົາໄອຢູ່ ໄອກໍໄອບໍ່ດຸປານໃດ. ເພາະວ່າເອົາຢາມາກິນ. ໂດຍ. ຢາເບິດກໍໄປເອົາເທື່ອລະ 200,000 ປາຍນີ້ນະ. ກໍດີຂຶ້ນເນາະ. ທາງແມ່ຕູ້ເພິ່ນບໍ່ໄດ້ມາຢູ່ພີ້ບໍ່ຊະ? ເອີ ເຮັດວຽກກໍເມື່ອຍ. ລາວບໍ່ມາ. ລາວຢູ່ນຳໃຜຊະ? ຢູ່ນຳປ້າ. ຢູ່ເຮືອນພຸ້ນ? ແມ່ນ. ຢູ່ເຮືອນເທິງ. ໂອ້ຍ ບໍ່ເຫັນຮຸ່ງເລີຍ ບອດເບິດຕາສອງຂ້າງ. ບໍ່ເຫັນຫຍັງເລີຍແຫຼະດຽວນີ້ນະ. ໂອ້ ບັດໜຶ້ງເຂົ້າໜຶ້ງນ້ຳໄດ້ຊະລະ? ກັບປ້າລະໜຶ້ງ ລາວຢູ່ນຳປ້າ ແລ້ວເອື້ອຍນັ້ນກໍລາວກໍໄປໄທ ລາວບໍ່ໄດ້ຢູ່. ເຮົາບອກວ່າລົງມາຢູ່ນຳເຮົາ ລາວກໍບໍ່ລົງມາ. ບໍ່? ໂອ້ ແລ້ວເພິ່ນເລີຍຢາກໃຫ້ເຮົາກັບຂຶ້ນໄປຢູ່ນຳລາວອີກຄືເກົ່າ. ແລ້ວເຮົາເວົ້າວ່າຄັນຊິໃຫ້ເຮົາຂຶ້ນໄປຢູ່ນຳກະໄປໄດ້ຢູ່. ຄັນວ່າໃຫ້ໄປຢູ່ນຳກັນນຳເຮືອນປ້າ ໃຫ້ເບິ່ງໃຫ້ແຍງລາວດຳໄຮ່ດຳນາມັນຍາກວ່າ ຄັນໄປຢູ່ເຮືອນລາວນະໄປຢູ່. ຄັນຢູ່ຮ່ວມກັນບໍ່ຢາກຢູ່ປານໃດເຮືອນໜຶ່ງ. ປີນີ້ເຈົ້າບໍ່ໄດ້ໄປເຮັດນານຳເພິ່ນບໍ່ຊະ? ໄປ ແຕ່ວ່າເພິ່ນຍັງບໍ່ໄດ້ດຳ. ອໍ. ອັນນີ້ເລີຍໄປຊ່ອຍທາງນີ້ກ່ອນ. ຖືວ່າບໍ່ໄດ້ສູ້ຢູ່ເຮືອນນະນີ້ເນາະ. ບໍ່ໄດ້ຄ່ອຍຢູ່ເຮືອນເດ້ເພິ່ນນະ ເພາະວ່າ ສິ່ງຂອງ ຄົບເຄື່ອງບໍ່ໄດ້ຕິ. ເຮືອນຜູ້ສາວເດ້ ເພິ່ນບໍ່ມີເວລາດູແລ ດູແລແຕ່ຕົວເອງ. ຄຸຍແຕ່ກັບຜູ້ບ່າວບໍ່ເນາະ. ບໍ່ມີເວລາດູແລເຮືອນ ຫາກມີເວລາດູແລຕົວເອງ. ເບິ່ງໃສ່ຊຸດນີ້ກໍພຸ້ນນະ ໄປແລ້ວກໍແກະອອກແລ້ວ ຢ້ານຫັນໃຈບໍ່ອອກໄປດຳນາ. ຢ້ານດຳບໍ່ນາງ? ກໍບໍ່ຮູ້ວ່າຢ້ານດຳໃສ່ໄປນີ້ລະ. ອັນນີ້ຫາຄືຢູ່ເຮືອນປະຈຳຢູ່ແມ່ນບໍ່ນີ້? ອັນໃນເຮືອນນີ້ ຈະມີຄົນຢູ່ປະຈຳຢູ່ແມ່ນບໍ່? ມີ ກໍເປັນບາງມື້. ເປັນບາງມື້ ເທື່ອກໍນ້ອງຢູ່ ມັນບໍ່ໄດ້ຕື່ນດຽວນີ້. ອໍ. ຍັງບໍ່ໄດ້ຕື່ນ. ຊິໄປດຳນານີ້ ກິນເຂົ້າກິນນ້ຳຫຼືວ່າຊະ? ກິນແລ້ວ. ກິນແລ້ວ. ໂອ້ ໄດ້ຫຍັງກິນ? ກິນແຕ່ພວກນັ້ນ ຈ້ຳແຈ່ວຈ້ຳເກືອໄປພວກນັ້ນ. ໂອ້ ເຫຼືອໄປແລ້ວ. ຈ້ຳແຈ່ວກໍແຊບຢູ່ບໍ່? ກໍແຊບຢູ່. ເອົາເນາະ ຄົນກຳລັງມີຄວາມຮັກເນາະ ແຊບ ຢ່າວ່າຈ້ຳແຈ່ວກໍແຊບ. ຈ້ຳແຈ່ວຫັ້ນແຫຼະ. ແຕ່ຕອນນີ້ຫາໂສດອີ່ຫຼີແມ່ນບໍ່ອີ່ຫຼ້າ? ອີ່ຫຼີ. ຢ່າເວົ້າແທ້ເດ້ນີ້ ດຽວມີຄົນມາຈີບເດ້ເນາະ. ເອົາແທ້ຄວາມຈິງ ຈິງຈັງ ບໍ່ໄດ້ຈິງໂຈ້ ຄືບອກຢູ່ໃນຄລິບຫັ້ນແຫຼະ. ຢ່າວ່າແບບວ່າໂສດ ແບບເວລາມີຄົນມາໂອ້ລົມວ່າ ໂອ້ຍ ຂ້ອຍມີຜູ້ບ່າວແລ້ວ ກໍບໍ່ໄດ້ເດ້ເນາະ. ມັນຫຼາຍຄົນເດ້ຫຼາຍ ຕິດຕໍ່ຍາກແດ່ ໂທລະສັບບໍ່ມີ ແລ້ວກໍບໍ່ໄດ້ຄ່ອຍຫຼິ້ນໂທລະສັບ ມາກໍລາງເທື່ອກໍບໍ່ໄດ້ຕອບ. ໂອ້ ມີແຕ່ຢາກຕິດຕໍ່ກໍມີແຕ່ຕິດຕໍ່ທາງເຟສ. ເຟສນະ ອັນເກົ່ານີ້ບໍ່ ເຟສນະ ເຟສໃໝ່? ຕັ້ງໃໝ່ແລ້ວ ເຟສເກົ່າມີຄົນແຮັກ ຕັ້ງຢູ່ສາມເຟສນະ ເຂົາແຮັກເຂົາຫຼິ້ນເບິດ ແລ້ວກໍເອົາຮູບເຮົາໄປແບບຂຶ້ນໄປໂດຍທີ່ຫັ້ນນະ ແລ້ວກໍແຊັດໄປຂໍຢືມເງິນນຳຜູ້ນັ້ນຜູ້ນີ້. ແລ້ວຄືບໍ່ແຊັດດ່າມັນເນາະ? ແຊັດໄປແບບບລັອກ ແຊັດໄປແບບບລັອກ. ເຈົ້າກໍບໍ່ເອົາເຟສເຈົ້າແລ້ວເນາະ ເອົາເຟສຄົນ ອື່ນ. ມັນຫັ້ນແລ້ວກໍແຮັກເຂົາຫຼິ້ນເຟສດຽວກັນ ແລ້ວກໍວ່າແນວນີ້ວ່າ ຫຼິ້ນນຳກັນບໍ່ໄດ້ບໍ່ ເພາະວ່າເຟສນີ້ ເອົາໄປຊິຫຼິ້ນນຳເນາະ ເຟສໝູ່ ໃຜຢາກຫຼິ້ນກໍຫຼິ້ນໂລດ. ແຕ່ນີ້ຄືທີ່ວ່າເຂົາແຮັກເຟສເຈົ້າໄປຫາຢືມເງິນນຳຜູ້ນັ້ນຜູ້ນີ້ ຄືຄົນອື່ນເອົາໄປແມ່ນບໍ່? ແມ່ນ ຄົນອື່ນຫຼິ້ນ. ອໍ ແບບວ່າເຮົາຊື້ໂທລະສັບ ແຕ່ວ່າໄອດີ ເຂົາເອົາໄອດີໃຫ້ຕັ້ງເນາະ. ມັນເປັນໄອດີຄົນອື່ນ ເຂົາແຮັກເຂົາໄດ້ເດ້ຊະ ເອົາໄອດີຄົນອື່ນມາຂາຍ. ຫາກແຕ່ວ່າບໍ່ແມ່ນເຈົ້າເນາະ. ຖ້າແຊັດໄປແປກໆ ຫຼືວ່າແນວນັ້ນແນວນີ້ ຂໍເງິນ ຫຼືວ່າຢືມຫັ້ນຢືມນີ້ ບໍ່ໃຫ້ຕອບເດັດຂາດ. ຜູ້ໃດກໍກ່ອນຊິວ່າ ໃຫ້ໂທວິດີໂອຄໍມາເບິ່ງໜ້າກ່ອນ. ຄັນຢາກໝັ້ນໃຈ. ແບບວ່າບໍ່ເຄີຍແມ່ນບໍ່? ທາງເຈົ້ານະບໍ່ເຄີຍບໍ່? ໃຫ້ໂທວິດີໂອຄໍ ບໍ່ເຄີຍຢືມເງິນນະນ້ອງວ່າ. ແມ່ນບໍ່? ແມ່ນ. ບໍ່ເຄີຍຢືມເງິນໃຜ. ແຕ່ວັນນີ້ຖືກແຮັກໂທລະສັບ. ໃຫ້ໂທເບິ່ງໜ້າກ່ອນ. ຄັນໂທບໍ່ຮັບແລ້ວແມ່ນໂລດແຫຼະ. ຄືເລື່ອງຈິງອັນນີ້ເນາະນາງ. ແມ່ນ ຄືເລື່ອງຈິງນະ ໃຫ້ບລັອກຖິ້ມໂລດ. ແຕ່ວ່າມີຂ່າວວ່າຂໍເງິນເຂົານີ້ແມ່ນບໍ່? ຂໍໃສ? ບໍ່ ອັນທີ່ຈະເວົ້ານັ້ນ ອັນທີ່ເຂົາເຈົ້າແຮັກນະ. ອັນທີ່ວ່າເຂົາເຈົ້າແຮັກວ່າມີນ້ອງໂບໄປຂໍເງິນຈັ່ງຊີ້ນະ ຄືເຂົາເວົ້າຫັ້ນນະ. ຖືວ່າບໍ່ແມ່ນເຈົ້າ ຄົນອື່ນແມ່ນບໍ່? ໃຫ້ໂທວິດີໂອຄໍມາເບິ່ງກ່ອນ. ຄັນວ່າຮັບເປັນເຮົາແລ້ວຈັ່ງວ່າເຮົາ ຄັນໂທແລ້ວບໍ່ຮັບແລ້ວຄືໃຫ້ບລັອກຖິ້ມໂລດ. ອັນນີ້ກໍຄືວ່ານ້ອງເພິ່ນກໍອາດຊິວ່າເຄີຍເຫັນ ເຄີຍຖືກເນາະ. ຖືກແລ້ວ ຄູ່ມື້ນີ້ກໍຍັງມີຄືກັນ. ບໍ່ ຜູ້ເຮັດມັນກໍເກັ່ງຢູ່ເດ້ເນາະ ຕັ້ງເຟສໃດມັນກໍເຮັດເຟສນັ້ນເນາະ. ຫາກແຕ່ວ່າ ລະວັງເດີ ສະເຮົາກໍໄດ້. ແມ່ນ ຫາກແຕ່ວ່າຜູ້ທີ່ເຂົາເວົ້າມານີ້ ຄືເຄີຍຢູ່ນຳບ້ານນຳຫຍັງ ເຂົາກໍເຄີຍເຮັດແມ່ນບໍ່? ແມ່ນ ຄົນໃນບ້ານເຄີຍເຮັດ. ຫຼັກໆກໍມີແຕ່ຄົນໃນບ້ານເຮົານີ້ແຫຼະ. ບໍ່ ເອົາໜ້າເຮົາໄປຢືມເງິນ. ໂອ້ ແມ່ນ ເອົາໜ້າເຮົາໄປຢືມເງິນ. ເຫັນເຂົາເຮັດຢູ່ໄດ໋. ເຫັນບໍ່? ແບບນີ້ກໍມີເນາະ. ໂດຍ ເປັນຕາຢ້ານເດ້ຊະ. ພວກຄອລເຊັນເຕີຂາຍ ໂອ້ ພວກຄອລເຊັນເຕີ ອັນຕະລາຍຊະ. ແລ້ວ FC ເພິ່ນກໍຄືຢາກຮູ້ຊີ້ແຫຼະເນາະ ເລື່ອງທັງພໍ່ກໍແມ່ນ ແລ້ວກໍກ່ຽວກັບທາງແບບນີ້ແຫຼະ ຫຼາຍຄູ່ຫຼາຍຄົນກໍວ່ານ້ອງໂບເປັນຫຍັງຄືອັນ ເອົາເຟສ ປ່ຽນເຟສຫຼາຍເຟສນະ ຕິດຕໍ່ເຟສນີ້ບໍ່ໄດ້ຊີ້ນະ ແລ້ວເອົາເຟສນີ້ມາຊີ້ນະ ເພິ່ນວ່າ ແບບຍ້າຍໃໝ່ເລື້ອຍໆ. ແມ່ນ ແມ່ນ ທີ່ບໍ່ຢາກຕິດຕໍ່ຄືແບບວ່າມັນມີບັນຫາ. ຄືກັນວ່າແມ່ນບລັອກຖິ້ມກໍແບບ ບໍ່ແມ່ນວ່າຊິຕັ້ງໃຈບລັອກ ບໍ່ແມ່ນວ່າບໍ່ຢາກແຊັດ ບໍ່ຢາກຄຸຍນຳໃຜເດ້. ຄືເຟສມັນມີບັນຫາ ມັນຫຼາຍຢ່າງ. ໂດຍ ກໍຄືເວົ້າຫັ້ນແຫຼະ ຄັນວ່າມີແຊັດໄປວ່າຢືມເງິນແດ່ຈັ່ງຊັ້ນຈັ່ງຊີ້ລະ ໃຫ້ໂທມາເບິ່ງກ່ອນ. ຄັນໂທເປັນເຮົາຮັບ ຫຼືວ່າວິດີໂອຄໍມາກໍໄດ້ ເປັນຮູບເປັນຫັນໜ້າເຮົາຂຶ້ນຢູ່ລະ. ໃນຈັງຫວະເຮົາ ຄັນແຊັດໄປແບບວ່າ ເວົ້າຫຼາຍຢ່າງແນວນັ້ນແນວນີ້ ໂທມາເຮັດຈັ່ງໃດກໍບໍ່ຮັບ ບໍ່ຮັບນະ ໃຫ້ບລັອກຖິ້ມໂລດ. ອັນນີ້ນະ ຄືຄົນອື່ນນະເອົາເຈົ້າໄປເປັນຕົວອ້າງເນາະ. ແມ່ນ. ແລ້ວບາດນີ້ຄືໂຕນີ້ນະເປັນຄົນອື່ນເອົາຕົວເຈົ້າໄປອ້າງ ແລ້ວນີ້ຄືຕົວຈິງເຈົ້ານະ ເຄີຍເຮັດຢູ່ບໍ່ແບບຊັ້ນນະ? ບໍ່ເຄີຍແມ່ນບໍ່? ບໍ່ເຄີຍ ບໍ່ມີເງິນໃຊ້ທຸກມື້ນີ້. ຄັນແມ່ນ ບໍ່ເຄີຍຂໍ ບໍ່ເຄີຍນັ້ນ. ຄັນແມ່ນຕົວະກໍຊິລວຍແລ້ວບາດນີ້. ບໍ່? ເຮົາກໍຖາມເບິ່ງໃນເພື່ອຄວາມແນ່ໃຈເນາະ. ເພາະວ່າເຮົາກໍເຄີຍແບບເບິ່ງນ້ອງມານະ ເບິ່ງແຍງນ້ອງມາແບບຮັກແພງຫັ້ນນະ ເຂົາວ່ານ້ອງໂບໄປເຮັດຈັ່ງຊີ້ນະ ເພິ່ນກໍໃຫ້ເອື້ອຍມາຖາມວ່າມັນຈິງບໍ່ ຫຼືວ່າຈັ່ງໃດນະ ນ້ອງໂບເຮັດຈິງບໍ່ ຫຼືວ່າອີ່ຫຍັງຊີ້ຫັ້ນນະ. ບໍ່ແມ່ນດອກ ຄັນໂທໄປໜ້າຂາວໆ ແລ້ວບໍ່ແມ່ນຂ້ອຍໂລດນະ ໜ້າດຳໆນີ້. ຊັ້ນບໍ່? ໂອ້ ແປ້ງເຂົາກໍຄືເບິ່ງກວ່າເນາະ. ຊ່ວງນີ້ໄປດຳນາໄດ້ປູເລັບກໍໄດ້ນະ ບໍ່ໄດ້ຕີເປັນຕົວເດ້. ຄົນງາມ ເຮັດຫຍັງກໍງາມຄືເກົ່າຫັ້ນລະ. ມີແຕ່ວ່ານັ້ນແຫຼະເນາະ ຄຳມາຖາມນ້ອງກໍນ້ອງວ່າມັນບໍ່ແມ່ນ ເຮົາກໍຄືນ້ອງເວົ້າຫັ້ນແຫຼະເນາະ ເຮົາກໍເພື່ອຄວາມແນ່ໃຈເດີຫຼ້າເດີ. ໂດຍ ກໍບໍ່ແມ່ນວ່າເອື້ອຍຊິຢາກມາຖາມແບບເອົາຜິດເອົາແມ່ນໄດ໋ນີ້ນະ ບໍ່ແມ່ນເດີ. ວ່າແຕ່ຈິງ ຄວາມຈິງ ເຂົ້າມາຫາພໍ່ນີ້ແຫຼະ ເພາະວ່າເຫັນຂ່າວ FC ເພິ່ນສົ່ງຫາ ແມ່ນ ວ່າແບບໜັກເລີຍນະ ແບບທາງເຮົາກໍຕົກໃຈ. ແມ່ນ ຊ່ວງໜຶ່ງນະໜັກອີ່ຫຼີ ອະໂຫຼ ອະຫຼີ ອັນນີ້ ກັບອີກຢ່າງເຮົາກໍຢາກມາແບບມາເບິ່ງພໍ່ນີ້ແຫຼະ ເພາະວ່າເຮົາກໍຮູ້ຈັກກັນມາດົນແລ້ວເນາະ. ແມ່ນ ພຽງແຕ່ວ່າບໍ່ໄດ້ເຂົ້າມາຊື່ໆ. ພໍ່ນີ້ຈົນໄດ້ສັ່ງລູກສັ່ງເມຍພຸ້ນເດ້. ບໍ່? ແມ່ນຢູ່ລະ. ປ້າ ຖືວ່າມື້ນັ້ນ ສັ່ງລູກ ມື້ນັ້ນນະ ຄືວ່າຊິບໍ່ໄດ້ຢູ່ນຳບ້ານແລ້ວແມ່ນບໍ່ພໍ່? ແມ່ນ ຊິບໍ່ໄດ້ຢູ່ແລ້ວ ມັນເຮັດບໍ່ໄດ້ແລ້ວນະ. ປ້າ ໂທ້ ວ່າຊິໄປແລ້ວ. ຕອນນີ້ຖືວ່າໄຄແນ່ແລ້ວເນາະ. ຄືບໍ່ເອົາລູກເຂີຍ ຄືບໍ່ເອົາລູກເຂີຍ? ຂຶ້ນໄປສັ່ງລູກສັ່ງເມຍພຸ້ນແຫຼະ. ຢູ່ໄຫ້ ໄປກໍໄຫ້ ຢູ່ແມ່ນ້ອງບັດນີ້ ສາມຄົນ ພໍ່ບັດຢູ່ແບບນີ້ ບໍ່ໄດ້ຮູ້ສຶກຫຍັງ ຄັນຫາໃນແຂ້ງໃນຂາລາວນະເຢັນເບິດ. ໂອ້ ບາດມັນຊັອກ ຊັອກເນາະ. ແລ້ວແບບເຈັບແຮງນະ ແບບແຮງໆ ບໍ່ໄດ້ແມ່ນໄດ້ວ່າຊິແບບ ກ່ອນຊິເປັນລະຊິຄ່ອຍເຈັບ ກ່ອນສອງມື້ສາມມື້ຈຶ່ງແຮງນະ. ເຈັບມາບາດດຽວໄດ້ ຫືດຜືດມາບາດດຽວ ແບບແຄ້ນແບບ ແນວແບບວ່າງ່າຍໆ ແບບວ່າ ຂໍອະນຸຍາດ ຄືເຮົາມັນລົ້ມຫົວຟາດໃສ່ກ້ອນຫີນນີ້ນະ ຄືຊິໄປໄວໆນີ້ນະເນາະ ແມ່ນບໍ່? ໂອ້ ກໍຕົກໃຈເນາະ ຕົກໃຈແຫຼະ ພວກເອື້ອຍກໍເນາະ ມີແຕ່ວ່າຈັ່ງໃດ ຄຳວ່າໄຄແນ່ກໍດີໃຈນຳເດີນາງເດີເນາະ ທັງໃນຄອບຄົວເຈົ້າ ເຂົ້າມາທັກມາຖາມເບິ່ງດ້ວຍຄວາມເປັນຫ່ວງ ແລະອີກຢ່າງກໍຄືເວົ້າຫັ້ນແຫຼະເນາະ FC ເພິ່ນກໍຢາກຮູ້ຢາກເຫັນຫັ້ນແຫຼະເນາະ ວ່າເປັນຈັ່ງໃດ ຄືເປັນຕາຕົກຈົກຕົກໃຈຫັ້ນນະ ພີ່ນ້ອງເອີຍ ຄືໜັກຄືໜາ ຄືວ່ານ້ອງໂບຮ້ອງໄຫ້ຂີ້ມູກໂປ່ງວ່າຊັ້ນ ເປັນຫຍັງ ບໍ່ເປັນຫຍັງເນາະ ມີແຕ່ໄຄແນ່ແລ້ວກໍດີໃຈນຳ ພີ່ນ້ອງເອີຍ ເອົາ ມີແຕ່ອັນບໍ່ລົບກວນທາງນ້ອງເພິ່ນລະພີ່ນ້ອງເອີຍເນາະ ດຽວໃຫ້ທາງນ້ອງເພິ່ນໄປດຳໄຮ່ດຳນາເນາະ ຢ້ານນ້ອງເພິ່ນຟ້າວ ຈັກໜ້ອຍວ່າຊິເອົາໄດ້ເນາະ ໄປດຳນາສວຍເພິ່ນຊິຕັດອັນຄະແນນນະຈັກໜ້ອຍ ເອົາແລ້ວ ຄືບໍ່ມາມື້ອື່ນພຸ້ນ ຈັກໜ້ອຍວ່າສວຍແລ້ວຄ້ານໄປແລ້ວ ຫ້ວຍ ເຂົ້າໄປນອນຢູ່ໃນເຮືອນເດ້ເນາະໂບເນາະ ສວຍແລ້ວ ໃສ່ຫຼ້າເອີຍ ສະບາຍດີເນາະ ໂດຍ ສະບາຍດີເດີນ້ອງໂບເດີ ກັບປະກ່ອນເດີຫຼ້າເດີ ສະບາຍດີ ສະບາຍດີ ກັບປະ ກໍຖືວ່າແຫຼະເນາະພີ່ນ້ອງເນາະ ເພື່ອເຂົ້າມານີ້ກະ ໂອ້ ໄກພໍສົມຄວນພໍ່ພີ່ນ້ອງເອີຍເນາະ ເມື່ອມາເບິ່ງແລ້ວກະວ່າແຫຼະ ກໍຊິວ່າຈັ່ງໃດເນາະ ຈັ່ງໃດກໍໃຫ້ FC ພິຈາລະນາເບິ່ງນຳກັນພີ່ນ້ອງເອີຍ ຈັ່ງໃດຄລິບນີ້ບໍ່ມີຫຍັງຫຼາຍເນາະ ເວົ້າຜິດເວົ້າຖືກຜິດພາດກັນໃດ ຂໍໂທດຂໍອະໄພພີ່ນ້ອງເອີຍ ຈັ່ງໃດຄລິບນີ້ໄປແລ້ວເນາະ ຂໍກ່າວວ່າສະບາຍດີ.